ດັ່ງທີ່ຮູ້ນຳກັນແລ້ວວ່າ ການສອບເສັງຈົບຊັ້ນ ມ.7 ໃນຂອບເຂດທົ່ວປະເທດລາວ ແມ່ນສຳເລັດໄປແລ້ວ ໃນລະຫວ່າງວັນທີ 18 ຫາ 20 ມິຖຸນາ 2025. ແນ່ນອນ, ສິ່ງທີ່ນ້ອງໆຄາດຫວັງ ຄືຢາກໄດ້ຄະແນນດີ ເພື່ອລຸ້ນທຶນໄປຮຽນຕໍ່ສາຍວິຊາຊີບທີ່ຕົນເອງໃຝ່ຝັນ ແລະ ປັດຈຸບັນຢູ່ໃນໄລຍະການລຸ້ນຜົນການສອບເສັງກັນຢູ່ຢ່າງໃຈຈົດໃຈຈໍ່. ດັ່ງນັ້ນ, ໃນໂອກາດນີ້, ທາງທີມຂ່າວເສດຖະກິດການຄ້າ ຈະເອົາບົດສຳພາດຂອງນ້ອງໆ ເຖິງຄວາມຄາດຫວັງ ຫຼັງຈາກຈົບ ມ.7 ແລ້ວ ຢາກໄປຮຽນຫຍັງຕໍ່ ແລະ ເຮັດອາຊີບຫຍັງ ໄປເບິ່ງນຳກັນເລີຍ. ສະບາຍດີ, ນ້ອງເອງມີຊື່ວ່າ ທ້າວ ພີລະພົນ ພົນເສນາ ເປັນຕົວແທນມາຈາກນັກຮຽນຊັ້ນ ມ.7 ຂອງໂຮງຮຽນ ມສ ປາດຖະໜາ. ວິຊາທີ່ນ້ອງຖະໜັດທີ່ສຸດກໍແມ່ນວິຊາເຄມີສາດ ເພາະວ່ານ້ອງເປັນຄົນທີ່ວ່າມັກການຄິດໄລ່ຢ່າງເປັນລະບົບ. ໂດຍສຳລັບຮຽນຈົບໄປແລ້ວແມ່ນນ້ອງກະມີເປົ້າໝາຍທີ່ວ່າຢາກໄປຮຽນຕໍ່ຕ່າງປະເທດ, ແຕ່ວ່າສາຍທີ່ວ່ານ້ອງໄປຮຽນກະອາດຈະແມ່ນສາຍແພດ ຫຼືວ່າສຸຂະພາບຄວາມງາມ ເພາະວ່ານ້ອງເປັນຄົນທີ່ວ່າສົນໃຈໃນສາຍນີ້ ແລະກະຢາກໃຫ້ໂລກຂອງເຮົາໄດ້ມີວິວັດທະນາການກ່ຽວກັບເລື່ອງຂອງວິທະຍາສາດ, ໂດຍສະເພາະກະແມ່ນຄົນລາວ, ໄວໜຸ່ມລາວເຮົາທຸກຄົນ ກະຢາກໃຫ້ທຸກຄົນມີເປົ້າໝາຍໃນຕົວຂອງຕົວເອງ ແລະກະເຮັດຕາມຝັນທີ່ຕົວເອງຄາດຫວັງໄວ້ ເພາະວ່າບໍ່ມີອີ່ຫຍັງທີ່ເປັນໄປບໍ່ໄດ້ ຖ້າຫາກວ່າເຮົາມີເປົ້າໝາຍ ແລະກະຕັ້ງໃຈທີ່ຈະເຮັດຕາມຝັນ. ສະບາຍດີ, ນ້ອງມີຊື່ວ່ານາງ ສຸລິຕາ ແກ້ວມະຫາວົງ ມາຈາກໂຮງຮຽນ ມສ ໜອງບອນ. ຖ້າຮຽນຈົບໄປແລ້ວ ນ້ອງຢາກໄປຮຽນຕໍ່ສາຍອາຊີບແພດ ເພາະວ່ານ້ອງມີໃຈມັກໃນການຮັກສາຄົນ. ສະບາຍດີ, ນ້ອງເອງມີຊື່ວ່ານາງ ນັດຕະວັນ ຜາງຮີລະວົງ ເປັນຕົວແທນມາຈາກຫ້ອງ 71 ຂອງໂຮງຮຽນ ມສ ມິດຕະພາບລາວຫວຽດນາມ. ນ້ອງເອງມີຄະນະຢູ່ໃນໃຈກໍຄືຄະນະເສດຖະສາດບໍລິຫານທຸລະກິດ ສາຂາການຕະຫຼາດ ເພາະວ່ານ້ອງຈົບໄປນ້ອງຢາກສືບຕໍ່ທຸລະກິດຄອບຄົວ. ສະບາຍດີ, ນ້ອງຊື່ ອັງກີ ແກ້ວຫານາ ມາຈາກໂຮງຮຽນສາຍຝົນ. ນ້ອງເປັນຄົນທີ່ມັກການບໍລິການ ກໍເລີຍຢາກເຂົ້າເສດຖະສາດຂອງ ມສ ໂດຍ ຖ້າສົມມຸດວ່າອັນນີ້ມັນເຕັມອີ່ຫຼີ ເຮົາກະຢາກຮຽນການເງິນ ການທະນາຄານໂດຍ. ຊື່ທ້າວ ວິໄລສັກ. ຊື່ ໂດລາ. ຊື່ທ້າວ ພຸດທະສິນ. ຮຽນບ່ອນທີ່ແມ່ເຮົາສອນຫຍັງເກາະ ຢູ່ ມສ ຄະນະອອກແບບ. ນ້ອງແມ່ນເປັນຄວາມຕັ້ງໃຈຕັ້ງແຕ່ນ້ອງເລີຍ ກໍຄືການຮຽນຈົບແລ້ວ ຄືການໄປຮຽນຕໍ່ຊ່າງກົນຈັກເຢຍລະມັນ ເປັນສາຍກົນຈັກໂດຍຕົງເລີຍ. ສ່ວນນ້ອງຢາກໄປຮຽນຕໍ່ການຄ້າ ການສື່ສານ. ສຳລັບການສອບເສັງຈົບຊັ້ນ ມ.7 ສະເພາະໃນນະຄອນຫຼວງວຽງຈັນ ຈັດເປັນ 22 ສູນສອບເສັງ, ຈຳນວນນັກສອບເສັງທັງໝົດ 9,164 ຄົນ, ຍິງ 4,755 ຄົນ. ສະບາຍດີ, ທ່ານກຳລັງຊອກດິນຢູ່ແມ່ນບໍ່? ແນະນຳດິນຈັດສັນແບ່ງຂາຍ ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ຢູ່ໃກ້ໆຕະຫຼາດດົງຄຳຊ້າງນີ້, ຍັງມີຫຼາຍຕອນໃຫ້ທ່ານໄດ້ເລືອກ ຫຼື ມາແທກຕາມຄວາມຕ້ອງການເລີຍ. ລາຄາຈັບຕ້ອງໄດ້, ສາມາດຈ່າຍສົດ ຫຼື ຜ່ອນກໍໄດ້. ດິນງາມ, ທຳເລດີ, ເຂດຊຸມຊົນ, ເສັ້ນທາງຫຼັກສ່ວນຫຼາຍເປັນຄອນກຣີດທັງໝົດ. ໄປວິທະຍາໄລດົງຄຳຊ້າງ, ຕະຫຼາດ, ຂົວມິດຕະພາບລາວໄທກໍສະດວກສະບາຍ, ເໝາະແກ່ການປຸກສ້າງທີ່ຢູ່, ຫ້ອງເຊົ່າ, ສາງເກັບສິນຄ້າ ຫຼື ຊື້ໄວ້ເກັງກຳໄລໃນອະນາຄົດຍິ່ງດີ. ໂຄງການພວກເຮົາມີທາງປູຢາງກວ້າງ 6 ແມັດ, ມີນ້ຳປະປາ, ໄຟຟ້າ, ພ້ອມຂອງແຖມດິນຈີ່ຊີມັງ, ເສົາຮົ້ວ. ທີ່ສຳຄັນໄດ້ໃບຕາດິນຂອບທອງ, ຈ່າຍກ່ອນ 30 ເປີເຊັນ, ເຂົ້າມາປຸກສ້າງໄດ້ເລີຍ. ສົນໃຈສອບຖາມທີ່ເບີ 020 5992 6995, 020 5504 3399. ບຸນລ້ຽງດິນຈັດສັນແບ່ງຂາຍ.